ມາແຕ່ໃສລູກສາວ? ມາແຕ່ຫຼິ້ນ. ໂອ້ຍ ດຽວກໍຕີລະ ໃຫ້ FC ເບິ່ງໜ້າເບິ່ງຕາແດ່. ມາແຕ່ຫຼິ້ນໃສ? ມາແຕ່ຫຼິ້ນເຮືອນອີມອນ. ໂອ້ ມາແຕ່ຫຼິ້ນເຮືອນໝູ່. ໂອ້ ເປັນສາວແລ້ວເດ້ນີ້. ຈັກປີວະດຽວນີ້ ບໍ່ລູກສາວປີນີ້? 15. 15 ຫຼື 16? 15. ໂອ້ 15 ກໍໜ້າເຮັດປະລອຍເດ້ເນາະ. ໂອ້ ໄປໃສລະພໍ່ ນອນບໍ່? ໂອ້ ອັນນີ້ເວົ້າເລື່ອງກໍໂພດອອກມາເລີຍ. ໝໍນີ້ຫ່ວງລູກສາວຂະໜາດເດ້ນີ້ ເບິ່ງຄັກເດ້ນີ້. ສະບາຍດີຜູ້ອຸ. ຮະ? ສະບາຍດີ. ເອີ ສະບາຍດີ. ໂອ້ ບໍ່ເຫັນໜ້າເຫິງ ຄິດຮອດເດ້. ມາໄດ້ 4 ວັນແລ້ວບໍ່? ເອີ ມາໄດ້ 4 ວັນແລ້ວ. ໂອ້. ກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເນາະ. ສະບາຍດີຕອນແລງໆທຸກຄົນ ແລະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວກຸ້ງຄົນຫາກິນຄືເກົ່າທຸກຄົນເອີຍ. ຄືມື້ນີ້ເຮົາກະຊິໄປຫາພໍ່ໃຫຍ່ຈ້ອຍນະເນາະ, ຊິໄປຫຼິ້ນນຳລາວແດ່ກະວ່າແມ່ນ ແລ້ວກະຄິດຮອດລາວແດ່ນະ, ບໍ່ໄດ້ພໍ້ກັນເຫິງແລ້ວເນາະ. ຄືວ່າຫຼາຍເດືອນແລ້ວນະທີ່ເຮົາບໍ່ໄດ້ພົບກັບລາວນີ້ກະ ພໍດີລາວມາແລ້ວກະຊິຖືໂອກາດໄປຊວນລາວເດີທຸກຄົນເອີຍ, ໄປຊວນລາວຂຶ້ນປ່າເນາະ. ເພາະວ່າມື້ອື່ນນີ້ເຮົາວ່າຊິເດີນປ່ານະ, ຊິຕິດຕໍ່ກັບທີມງານແລ້ວກະຊິຂຶ້ນເນາະ. ເພາະວ່າລົງມານີ້ກະຫຼາຍວັນນະທຸກຄົນ, 3 ວັນນະເນາະ. ຄືວ່າຄລິບກະປ່ອຍເບິດແລ້ວນະ, ເຮົາກະຊິໄປຫາຢູ່ຫາກິນຄືເກົ່າທຸກຄົນ. ເພາະວ່າໄປລອບເບິ່ງຫັ້ນນີ້ມັນກະບໍ່ຄ່ອຍໝານເນາະ, ຄືເຫັນແຫຼະທຸກຄົນເອີຍ. ພໍໄດ້ກິນແຕ່ນົກແຕ່ບ່າງນະ, ແລ້ວກະໄດ້ແຕ່ຫອຍຫອມ ຫອຍຫາມາຝາກທາງບ້ານເພິ່ນເນາະ, ກັບອ້າຍນ້ອງເຮົາທາງດົງກະມາກະພໍໄດ້ແຕ່ໂຕນັ້ນແຫຼະ ມາຝາກທາງບ້ານເຂົາເຈົ້າເນາະ. ເພາະວ່າຫາສັດໃຫຍ່ກໍບໍ່ໄດ້ທຸກຄົນ, ມັນລຳບາກ ຝົນຕົກທຸກຄົນເອີຍ. ພວກໝູພວກຫຍັງກໍຫາກໍຍາກເນາະ, ເພາະວ່າຝົນຕົກເຮົາກໍອອກໄປຄາວດຽວກໍຄືວ່າໄດ້ກັບມາທັບນະ, ເພາະວ່າຝົນນີ້ມັນກໍເດັ່ນງານຄືວ່າຄູ່ມື້ເລີຍທຸກຄົນເອີຍ, ແທບບໍ່ໄດ້ພັກໄດ້ຜ່ອນເນາະ. ເອົາເປັນວ່າເຮົາຊິໄປຫາລາວກ່ອນບາດນີ້ທຸກຄົນ, ເພາະວ່າຈາກບ້ານເຮົາໄປຫາບ້ານຫົວໜ້າໃຫຍ່ ຫຼືວ່າຫາຖຽງຫົວໜ້າໃຫຍ່ນີ້ປະມານກິໂລກວ່າໆນະ ຫຼືວ່າຫຼັກປາຍໆເນາະ. ໂອ້ ວ່າຊິອອກໄປຫາພໍ່ໃຫຍ່ຈ້ອຍຢູ່ນະ, ພໍດີລາວເຂົ້າມາພໍດີທຸກຄົນ, ພໍດີພໍ້ລາວເນາະ ຢູ່ກະລາງເຮືອນພານທອງ. ລາວກໍໄປລະ ລາວໄປອັນນັ້ນ ລາວໄປວຽກລາວ. ຈັກໜ້ອຍຕອນແລງພຸ້ນແຫຼະລາວຊິມາເນາະ. ມີແຕ່ວ່າຈັກໜ້ອຍພຸ້ນແຫຼະ ຈັ່ງວ່າກັນໃໝ່ທຸກຄົນເອີຍ. ໂອ້ ມາແຕ່ໃສລູກສາວ? ມາແຕ່ຫຼິ້ນ. ໂອ້ຍ ດຽວກໍຕີລະ ໃຫ້ FC ເບິ່ງໜ້າເບິ່ງຕາແດ່. ມາແຕ່ຫຼິ້ນໃສ? ມາແຕ່ຫຼິ້ນເຮືອນອີມອນ. ໂອ້ ມາແຕ່ຫຼິ້ນເຮືອນໝູ່. ໂອ້ ເປັນສາວແລ້ວເດ້ນີ້. ຈັກປີວະດຽວນີ້ ບໍ່ລູກສາວປີນີ້? 15. 15 ຫຼື 16? 15. ໂອ້ 15 ກໍໜ້າເຮັດປະລອຍເດ້ເນາະ. ໂອ້ ນີ້ FC ກໍສົນໃຈເດ້ເດີ ສົນໃຈລູກສາວພານທອງ. ໄປໃສລະພໍ່ ນອນບໍ່? ໂອ້ ອັນນີ້ເວົ້າເລື່ອງກໍໂພດອອກມາເລີຍ. ໝໍນີ້ຫ່ວງລູກສາວຂະໜາດເດ້ນີ້ ເບິ່ງຄັກເດ້ນີ້. ມັນຈະໄດ້ມື້ອື່ນບໍ່? ໂອ້ ເວົ້າເລື່ອງລູກສາວນີ້ໂພດເນາະ. ນີ້ພໍ່ໃຫຍ່ຈ້ອຍກໍຢູ່ນີ້ພໍດີເລີຍນີ້. ໂອ້ ບໍ່ທັນໄດ້ໄປຮອດໃສ ພໍດີມາພໍ້ເພິ່ນ. ວ່າຈັ່ງໃດ? ສະບາຍດີຜູ້ອຸ. ຮະ? ສະບາຍດີ. ເອີ ສະບາຍດີ. ໂອ້ ບໍ່ເຫັນໜ້າເຫິງ ຄິດຮອດເດ້. ມາໄດ້ 4 ວັນແລ້ວບໍ່? ເອີ ມາໄດ້ 4 ວັນແລ້ວ. ໂອ້ ໄປບໍ່ມື້ອື່ນນີ້? ເອີ ມື້ອື່ນນີ້ຂຶ້ນແລ້ວ. ໂອ້ ຂຶ້ນເນາະມື້ອື່ນເນາະ. ເອີ ຂຶ້ນແລ້ວ. ໂອ້ຍ ໄປໃດ ບໍ່ໄດ້ໄປເຫິງລະ. ຈັ່ງວ່າ FC ແຮ່ງຖາມຫາຢູ່ວ່າ ໄປຊວນພໍ່ໃຫຍ່ຈ້ອຍແດ່ວ່າຊັ້ນ. ເອີ ຟັງເບິ່ງຜົນງານເບິ່ງວ່າມັນຊິເປັນແນວໃດ. ລາວຊິພາຈະໄປຫາປາ. ຮະ? ໄປບໍ່ເຊນວນ? ໄປ. ເອີ ໄປຫາກິນປາອີກເນາະ. ປາບໍ່? ເອີ ໄປຫາຫຼາຍຢ່າງຫັ້ນແຫຼະ. ເອີ ມັນໄດ້. ມາໄດ້ 4 ວັນແລ້ວບໍ່? ຮະ? ມາໄດ້ 4 ວັນບໍ່? ໄດ້ 4 ວັນແລ້ວ. ໂອ້ ສົງໄສຈະມາຕອນຂ້ອຍຂຶ້ນພູເນາະ. ເອີ ຕອນ ໂອ້ ເຈົ້າຂຶ້ນມື້ໜຶ່ງ. ໂອ້ ຂ້ອຍຂຶ້ນໄປມື້ໜຶ່ງ ພໍດີຈະມາເນາະ. ຕອນເຊົ້າຂ້ອຍມາ. ເອີ ຍ່າງແຕ່ດອນຂ່າພຸ້ນມາ. ໂອ້ ຍ່າງມາບໍ່ນີ້? ແຫຼະ. ຕາຍ ຊື້ມາຍ່າງມາ. ມາບໍ່ໄດ້. ໂອ້ ໃຫ້ເຂົາກັບ ທາງກໍທາງເປື້ອນເນາະ. ຕິດຕໍ່ກໍບໍ່ໄດ້ເນາະ ລາວບໍ່ມີໂທລະສັບ. ໂອ້ ຍາກກໍດີ ໂທລະສັບ. ໄປໃສລະໂທລະສັບຫະ? ໂອ້ຍ ມັນເພແລ້ວ ມັນຕົກນ້ຳ. ໂອ້ ເອົາໄວ້ເງິນຂ້ອຍອອກ ຂ້ອຍຊິຊື້ໃຫ້ໃໝ່ເດີ. ເອົາບໍ່ລະ? ຊິຊື້. ເອີ ເອີ ຊື້ໃຫ້ອັນນີ້ ຊິເອົາບໍ່ລະ? ເອົາ. ເອີ ໂອເຄ ໂອເຄ ເອົາ ຢູ່ດີມີແຮງເດ້. ເອີ ພາເຈົ້າໄປເມື່ອຍແລ້ວບາດນີ້. ນີ້ໃຫ້ເຈົ້າໄປເປັນແມ່ທັບແທນຂ້ອຍ ຂ້ອຍກໍຊິໄດ້ອອກໄປຫາຢູ່ຫາກິນເລື້ອຍໆບາດນີ້. ເອົາ ຕຽມຕົວເດີມື້ອື່ນເນາະ. ເອີ ມື້ອື່ນປະມານຈັກຄົນ? ປະມານສີ່ຫ້າຄົນນີ້ແຫຼະ. ຄືເກົ່າໝູ່ເຮົາຫັ້ນແຫຼະ ເພາະວ່າພານໃຫຍ່ເພິ່ນຂຶ້ນໄປ ເພິ່ນສົງໄສບໍ່ທັນລົງມາ. ເຂົາບໍ່ທັນລົງມາ. ເຂົາໂທມາຢູ່ບໍ່? ບໍ່ ອັນນັ້ນ ເຂົາໂທ ບ່າວກິດກັບອັນນັ້ນພານປ່າເດ້ຂຶ້ນໄປ. ສົງໄສບໍ່ທັນໂທມາ. ແຕ່ແນວລູກກັບພໍ່ນັ່ງຮຽງກັນ. ເອົາ ມີແຕ່ວ່າມື້ອື່ນພຸ້ນແຫຼະພໍ້ກັນ. ເຂົາຈົນມີໂຊກ ກໍເຂົາບໍ່ທັນຮູ້ເນາະ. ບາງເທື່ອເຂົາໝານກໍມີແຫຼະເຮີ້ຍ ໃຜຊິຈັກ. ເວົ້າບໍ່ໄດ້ແຫຼະ ຂອງໃນປ່າ ໄປຫາໄດ້ຫາເອົາເນາະ. ໂອ້ຍ ແມ່ນຄວາມເຈົ້າ. ບໍ່ແນ່ເດ້ ໝູ່ເຮົາໄປທ່ຽວນີ້ ບາງເທື່ອໝານກໍມີໄດ໋. ຮະ? ເຮົາໄປທ່ຽວນີ້ ບາງເທື່ອໝານກໍມີໄດ໋. ຈັ່ງວ່າແຫຼະ. ບໍ່ແລ້ວ ບາງເທື່ອອັນນັ້ນ ພໍ່ທັບໃຫຍ່ໄປນີ້ ບາງເທື່ອໝານເດ້. ເບິ່ງ ບາງເທື່ອມີໂຊກກໍມີ ບາງເທື່ອບໍ່ມີກໍມັນເວົ້າບໍ່ໄດ້. ບໍ່ໄດ້ຊື້ບໍ່ເລກ? ຮະ? ບໍ່ໄດ້ຊື້ບໍ່ເລກ? ໂອ້ຍ ວ່າຢາກຊື້ ບໍ່ມີເງິນ. ໂອ້ຍ ຢ່າຊິຢາກຊື້ໄດ້ນາ ຊື້ຍາມໃດກໍບໍ່ຖືກ ເສຍດາຍເງິນ. ບໍ່ຖືກ. ຊື້ກໍບໍ່ຖືກຄືເກົ່າ. ວ່ານັ້ນກໍມາຕົວະ ມາບອກໝູ່ຊື້ເລກອີ່ຫຍັງ. ເລກອີ່ຫຍັງວະ ເພິ່ງເພິ່ນວ່າ. ໂອ້ ພໍ່ກັບລູກນັ່ງຄຽງກັນ ເບິ່ງໜ້າກໍຄືກັນຢູ່ບໍ່ນີ້? ໂອ້ ຄືຢູ່ໜ້ອຍໜຶ່ງເນາະ. ຄືໃຜ ລູກສາວໃຜ? ລູກສາວຄືເຮົາຕະວ່າ. ບໍ່ນະ ເຈົ້າວ່າຄືເຮົາບໍ່ຈັກ ຄືເຮືອນຂ້າງໆບໍ່ຈັກເລີຍ. ໜ້າແຫຼມຄືຈຸຈີ. ໃສວ່າຊິໄປວຽກບໍ່ລູກສາວ? ບໍ່ໄດ້ໄປ. ວ່າຊິໄປທຳງານ. ໂອ້ ເປັນຫຍັງຄືບໍ່ໄດ້ໄປ? ອີພໍ່ບໍ່ໃຫ້ໄປ. ເຮົາວ່າແລ້ວ ເຮົາຮູ້ແລ້ວ ບໍ່ພໍ ຫ່ວງລູກສາວແຮງ ບໍ່ຢາກໃຫ້ໄປ. ເພິ່ນຢ້ານໄດ້ລູກເຂີຍໄວໆເດ້. ໂອ້ ເພິ່ນເວົ້າຄວາມຈິງ ເພິ່ນໄປຕໍ່ບໍ່ໄດ້ ເພິ່ນເວົ້າບ້ານທອງແທ້ ຄູ່ຫູບ້ານໝອງນີ້. ຮະ? ມາຈັ່ງໃດ? ໄປເຊນວນມັນຊິກຸ້ມຢູ່ບໍ່? ກຸ້ມແນວໃດ? ກຸ້ມແນວກິນນີ້ບໍ່? ພໍໄດ້ຄ່າລົດຄ່າລາງນັ້ນແຫຼະ. ໂອ້ ກຸ້ມຢູ່ດອກ. ຊິເຮັດໃຫ້ມັນກຸ້ມ ບໍ່ກຸ້ມກໍດີ. ເອົາໄດ໋ ແລ້ວ ພະເຈົ້າໃຫ້ໄດ້ທຸກແລ້ວເດ້. ຫ້ວຍ ໄປງານນີ້ມີແຕ່ວ່າເມື່ອຍເດ້ບາດນີ້ ພໍ່ໃຫຍ່ເອີຍ ມັນໜ້າຝົນນະ ລຳບາກແດ່ໄດ໋ພວກເຮົາບາດນີ້ ລຸຍນ້ຳເດ້ບາດນີ້. ຈັ່ງວ່າແຫຼະ. ຝົນຕົກກໍໄປເລີຍເນາະ. ມັນກໍໄດ້. ຝົນຕົກກໍແຂ່ງເລີຍເນາະ ໄປບາດນີ້ເນາະ. ມັນເວົ້າບໍ່ໄດ້ຂອງຈັ່ງຊີ້. ຈັກເດືອນນະເຈົ້າເມືອ? ຮະ? ເຈົ້າເມືອບ້ານຈັກເດືອນ? ເຖິງບໍ່ 3 ເດືອນ? ແຕ່ວ່າຂ້ອຍເມືອມັນເດືອນກວ່າ ເກືອບ 2 ເດືອນ 2 ເດືອນແຫຼະ. 2 ເດືອນປາຍໄດ້ເດ້ເນາະ. 2 ເດືອນປາຍ. ບໍ່ເມືອແຕ່ດົນ ບໍ່ໄດ້ຫາອີ່ສັງ. ເປັນຈັ່ງໃດ ຢູ່ດີມີແຮງຢູ່ບ້ານນະ? ຫາຫຍັງກິນຫຍັງຢາກຫຍັງລະ? ບໍ່ໄດ້ຫາຫຍັງບໍ່ຢູ່ບ້ານນະ? ບໍ່ໄດ້ຫາອີ່ສັງ ບໍ່ສະບາຍໃຈ ແຕ່ມັນບໍ່ມີລາຍໄດ້. ໂອ້ ມັນບໍ່ມ່ວນ ແຕ່ມັນບໍ່ມີເງິນໃຊ້ ວ່າຊັ້ນຊະ. ມີແຕ່ນັ່ງກິນນອນກິນເດ້ ຈະໄດ້ ພໍໄດ້ກິນແຕ່ເຂົ້າ. ເອົາ ມານີ້ກໍພໍໄດ້ຫາຢູ່ຫາກິນຢູ່ດອກ. ຂອງຢູ່ພຸ້ນບໍ່ໄດ້ຂຶ້ນພູຕິເນາະ? ບໍ່ໄດ້ຂຶ້ນຈັກເທື່ອແມ່ນບໍ່ຢູ່ພຸ້ນ? ໂອ້ ພໍໄດ້ເທື່ອ 5 ເທື່ອ 10 ພໍໄດ້ ພໍເບິ່ງປາກໝູ່. ຢູ່ກັບໃຜລະຢູ່ພຸ້ນນະ? ພໍໄດ້ຊື້ຂະຕົ້ມຂະໜົມກິນແຫຼະ. ເຈົ້າຢູ່ກັບໃຜລະ ຢູ່ບ້ານເຈົ້າຫະ? ຢູ່ນຳນ້ອງສາວ. ຢູ່ນຳນ້ອງສາວ. ໂອ້ ຄອບຄົວເຂົາກໍຫຼາຍຄົນຢູ່ບໍ່? ແຕ່ກິນເຂົ້າກິນນ້ຳແຫຼະ. ເງິນຄຳເຂົາໃຫ້ຫາຂ້າງນອກເອົາ. ຄັນເຮົາຫາໄດ້ຫາເອົາເນາະ. ເຂົາກໍລູກຫຼາຍຫຼານຫຼາຍ. ແມ່ນແລ້ວ ເຮົາກໍຢູ່ນຳເຂົາເນາະ. ວ່າຊິໄປຫາລາວຢູ່ນານະ ພໍ່ໃຫຍ່ຈ້ອຍ ພໍດີລາວມາພໍດີເນາະ. ພໍດີພໍ້ກັນຢູ່ກະດ້າງເຮືອນພານທອງພໍດີທຸກຄົນເອີຍ. ລາວມາເດັ່ນນະ ລາວໄປຮ້ານຄ້າເນາະ ພໍດີພໍ້ກັນ. ໂອ້ ສົງໄສມາແຕ່ຊື້ຢາສູບ ຍ່າງລິ້ວໆມາລະ. ມາແຕ່ໃສລະ? ຮະ? ຊື້ຢາສູບບໍ່? ໂອ້ ໄປຊື້ຢາສູບ. ໂອ້ ເດີ ໄປໃສ? ໄປ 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 ເງິນອອກ ຊິເອົາໃຫ້ຊື້ດອກຢາສູບພຸ້ນເດີ. ຕອນນີ້ເງິນບໍ່ທັນອອກ. ພໍ່ໃຫຍ່ຈ້ອຍລາວກໍເມືອແລ້ວທຸກຄົນ. ລາວດີໃຈແຮງນະ ລາວວ່າໄດ້ຂຶ້ນປ່າກັບເຮົາອີກຮອບເນາະ. ລາວກໍພາໄປເກັບເຄື່ອງເກັບຂອງທຸກຄົນເດີ ເພາະວ່າມື້ເຊົ້າເຮົາຊິໄປກັນແຕ່ເດິກນະ. ເພາະວ່າພ້າວແດ່ ບາງເທື່ອເຮົາຊິຍິງຕົງໄປເຊນວນເລີຍເນາະ ເພາະວ່າຢ້ານຟ້າລົງຝົນຕົກແດ່ກໍບໍ່ແມ່ນທຸກຄົນເອີຍ ທາງມັນຍາກເນາະ. ເພາະວ່າຈາກຖຽງນານ້ອຍໄປເຊນວນນີ້ກໍຖືວ່າໄກສົມຄວນທຸກຄົນເນາະ. ຄືເຫັນຫັ້ນແຫຼະ ແຕ່ລະເທື່ອພວກເຮົາຊິໄປຮອດ ກໍວ່າເຮົາເດີນຕົງໄປຕາບ້ານ ແລ້ວກໍໄປເຊນວນເລີຍນີ້ ໃຊ້ເວລາພໍສົມຄວນທຸກຄົນເອີຍ. ຖືວ່າກໍຍາກລຳບາກເຕີບເນາະ ເພື່ອໄປຮອດນັ້ນກໍ ເອົ້າ ເຮົາກໍຊິພ້າວເມືອຫາເກັບເຄື່ອງເກັບຂອງຄືວ່າທຸກຄົນເອີຍ ຕຽມເຄື່ອງຊິຂຶ້ນປ່ານີ້ເນາະ. ວ່າມື້ອື່ນບາງເທື່ອເຮົາຊິເອົາໜໍ່ກ້ວຍໄປນຳນະ ໄປປູກໄວ້ຢູ່ຖຽງນານ້ອຍເນາະ. ເຮົາຊິມາຂຸດເອົາໃນນີ້ແຫຼະ ໃນເຮືອນແມ່ເຖົ້າເຮົາເນາະ. ມີແຕ່ວ່າມື້ອື່ນພຸ້ນແຫຼະ ເຮົາກໍຈະຊິໄດ້ເດີນປ່າອີກທີໜຶ່ງທຸກຄົນເອີຍເນາະ. ແຕ່ວ່າສຳລັບຄລິບນີ້ເຮົາຊິປິດໄວ້ພຽງເທົ່ານີ້ເນາະທຸກຄົນ. ພໍ້ກັນໃໝ່ຄລິບໜ້າທຸກຄົນເອີຍ. ແຕ່ວ່າກ່ອນອື່ນໝົດກໍຂໍຂອບອົກຂອບໃຈນຳ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມຮັບຊົມຄລິບຂອງເຮົາແຕ່ຕົ້ນຈົນຈົບທຸກຄົນ. ສຸດທ້າຍກໍເຊັ່ນເກົ່າເຊັ່ນເຄີຍຄືເກົ່າທຸກຄົນເອີຍ. ຢ່າລືມຝາກກົດໄລກົດແຊເນາະ ຊ່ອງບ່າວກຸ້ງຄົນຫາກິນທຸກຄົນ.